ສະບາຍດີເນາະ ມື້ນີ້ຂ້າພະເຈົ້າຊິນຳເອົາບົດຄົ້ນຄວ້າຂອງນັກຊ່ຽວຊານສີ່ທ່ານເນາະ ມານຳສະເໜີໃຫ້ກັບທ່ານໄດ້ຮັບຟັງນຳກັນເນາະ. ເຊິ່ງບົດຄົ້ນຄວ້າຕົວນີ້ນີ້ເນາະ ເພິ່ນໄດ້ວິເຄາະ ແລະກະວິໄຈຂໍ້ມູນເນາະ ຕໍ່ກັບຜົນກະທົບ ແລະກະສາເຫດຂອງໄພນ້ຳຖ້ວມຢູ່ບ້ານເຮົາເນາະ ກໍຄື ສປປ ລາວ ເຮົານີ້ເນາະ. ເຊິ່ງບົດຄົ້ນຄວ້າຕົວນີ້ນີ້ຖືກຈັດພິມຢູ່ໃນປີ 2025 ກໍຄືປີນີ້ນີ້ແຫຼະເນາະ. ຫຼັກໆເພິ່ນໄດ້ເນັ້ນເນາະ ເຖິງສາເຫດຂອງໄພນ້ຳຖ້ວມຢູ່ພາກເໜືອ ແລະກະພາກໃຕ້ຂອງ ສປປ ລາວ ເຮົາເນາະ. ເຊິ່ງຜົນວິໄຈອອກມາເນາະ ເພິ່ນກໍໄດ້ສະຫຼຸບເນາະວ່າພາກເໜືອຄືເຮົາຮູ້ນຳກັນເນາະ ເປັນເຂດທີ່ວ່າມີພູເຂົາສູງ ຄັນທຽບໃສ່ກັບພາກໃຕ້. ສະນັ້ນ ນ້ຳຖ້ວມເນາະ ມັກຈະເກີດເປັນນ້ຳຖ້ວມໄຫຼຫຼາກເນາະ ເວລາເກີດຝົນເນາະ ມັນກໍ ຫຼືວ່າລະດູຝົນ ຫຼືວ່າມີນ້ຳໄຫຼແຮງເນາະ ມັນຈະເກີດເປັນນ້ຳຖ້ວມໄຫຼຫຼາກກະທັນຫັນບາດດຽວເນາະ ແລ້ວກໍລົງຕາມຫວ່າງພູຕ່າງໆເນາະ ພາກເໜືອເນາະ. ແລະ ຄັນວ່າທຽບກັບພາກໃຕ້ເນາະ ພື້ນທີ່ຢູ່ພາກໃຕ້ຄ່ອນຂ້າງເປັນພື້ນທີ່ແບບວ່າທົ່ງພຽງເນາະ. ສະນັ້ນ ສາເຫດກໍຈະເກີດຈາກແມ່ນ້ຳຂອງ ແລະກໍແມ່ນ້ຳສາຍຍ່ອຍໆ ເວລາຝົນຕົກເນາະ ມັນລົ້ນຝັ່ງ ແລ້ວກໍເຮັດໃຫ້ເກີດນ້ຳຖ້ວມເນາະ. ຍ້ອນວ່າພາກໃຕ້ເປັນເຂດຄ່ອນຂ້າງທົ່ງພຽງ ສະນັ້ນເວລາເກີດໄພນ້ຳຖ້ວມ ມັນກໍຊິກະຈາຍຢ່າງກວ້າງຂວາງເນາະ ໄປຫຼາຍພາກຫຼາຍບ່ອນເນາະ ເປັນຕົ້ນກໍຄືແຖວຈຳປາສັກ, ເຊກອງ, ອັດຕະປືຕ່າງໆເນາະ. ແລະ ສ່ວນພາກເໜືອເນາະ ມັນເກີດນ້ຳຖ້ວມແບບໄຫຼຫຼາກບາດດຽວເນາະ ແລະ ແຕ່ວ່າເລື່ອງຂອງຂະໜາດກວ້າງເນາະ ມັນກໍຊິບໍ່ເທົ່າກັບພາກໃຕ້ເນາະ ມັນກໍເກີດເປັນບ່ອນເນາະ ຍ້ອນວ່າພາກເໜືອເຮົາມີພູຫຼາຍເນາະ ມັນກໍເຮັດໃຫ້ນ້ຳອັ່ງ ແລ້ວກໍນ້ຳກໍບໍ່ໄຫຼໄປຫຼາຍບ່ອນເນາະ. ແຕ່ວ່າເວລາເກີດ ມັນເກີດແບບກະທັນຫັນເລີຍເນາະ. ແຕ່ສ່ວນພາກໃຕ້ເນາະ ເວລາເກີດມັນກໍຄ່ອຍໆກະຈາຍອອກໄປຫຼາຍເຂດ ຄັນທຽບໃສ່ກັບພາກເໜືອເນາະ. ອັນນັ້ນເປັນບົດວິໄຈຂອງເພິ່ນ ທີ່ເພິ່ນອອກມາວ່າ ການເກີດໄພນ້ຳຖ້ວມຢູ່ພາກເໜືອພາກໃຕ້ຫັ້ນເນາະ ມັນບໍ່ຄືກັນເນາະ. ແລະກະການວິໄຈຊຸດນີ້ນີ້ ເພິ່ນນຳໃຊ້ເທັກໂນໂລຊີແບບທັນສະໄໝ ກໍຄືການແມັບເອົາຮູບພາບດາວທຽມເນາະ ແລະກະການນຳໃຊ້ຄອມພິວເຕີໃນການຄຳນວນຂໍ້ມູນຕ່າງໆເນາະ ຂອງ 3-4 ປີທີ່ຜ່ານມາ ແລ້ວເພິ່ນໄດ້ເຫັນວ່າອັນນັ້ນເປັນແພັດເທີນເນາະ ຂອງໄພນ້ຳຖ້ວມຢູ່ບ້ານເຮົາເນາະ. ແລ້ວກໍຜ່ານບົດຄົ້ນຄວ້ານີ້ເນາະ ນັກວິໄຈສີ່ທ່ານນີ້ເນາະ ຫຼືວ່ານັກຊ່ຽວຊານສີ່ທ່ານນີ້ ເພິ່ນກໍໃຫ້ຄຳແນະນຳເນາະ ຢູ່ໃນບົດຂອງເພິ່ນເນາະ ຢູ່ຫ້າຫົວຂໍ້. ເພິ່ນວ່າຄັນຊິຫຼຸດຜ່ອນຜົນກະທົບຂອງໄພນ້ຳຖ້ວມເນາະ ຫຼືວ່າເຮັດໃຫ້ໄພນ້ຳຖ້ວມນີ້ບໍ່ມີຜົນຮ້າຍແຮງຕໍ່ກັບການດຳລົງຊີວິດຂອງປະຊາຊົນ ຫຼືວ່າຕໍ່ກັບເສດຖະກິດສັງຄົມຂອງບ້ານເຮົາເນາະ ເພິ່ນແນະນຳຢູ່ຫ້າວິທີທາງເນາະ ຄື ໜຶ່ງເນາະ ຕ້ອງມີການວາງແຜນການນຳໃຊ້ທີ່ດິນໂດຍອີງໃສ່ແຜນທີ່ນ້ຳຖ້ວມເນາະ. ເພິ່ນກໍຕ້ອງມີການເບິ່ງອອກມາວ່າບ່ອນໃດເປັນບ່ອນທີ່ວ່ານ້ຳຖ້ວມຫຼາຍ ນ້ຳຖ້ວມແຮງເນາະ ກໍຕ້ອງມີການຈັດສັນປະຊາຊົນບໍ່ໃຫ້ຢູ່ເຂດນັ້ນເນາະ. ອັນທີສອງເນາະ ຕ້ອງມີການພັດທະນາລະບົບເຕືອນໄພຢ່າງລ່ວງໜ້າເນາະ ເພື່ອປະຊາຊົນຊິໄດ້ຮູ້ວ່າ ຕອນໃດຊິເກີດມີໄພນ້ຳຖ້ວມ ແລ້ວເຂົາເຈົ້າຊິໄດ້ມີການໜີເນາະ ຢ່າງຕົງເວລາ ຫຼືຢ່າງທັນເວລາເນາະ ກ່ອນໄພນ້ຳຖ້ວມຊິເກີດຂຶ້ນເນາະ. ອັນທີສາມ ຕ້ອງມີການປູກປ່າຄືນເພື່ອຫຼຸດນ້ຳໄຫຼລົງໄວເນາະ ເພາະວ່າປ່າຄືເຮົາຮູ້ນຳກັນເນາະ ຮາກໄມ້ຕ່າງໆກໍສາມາດປ້ອງກັນໄພນ້ຳຖ້ວມ ເປັນຕົ້ນກໍຄືໄພນ້ຳຖ້ວມທີ່ແບບວ່າໄຫຼຫຼາກມາກະທັນຫັນບາດດຽວເນາະ. ອັນທີສີ່ ເພິ່ນວ່າຕ້ອງມີການສ້າງໂຄງສ້າງເນາະ ປ້ອງກັນໃຫ້ແຂງແຮງເນາະ ເຊັ່ນ ຂອງການກັ້ນນ້ຳເບາະ ຫຼືວ່າລະບົບລະບາຍນ້ຳຕ່າງໆ ຕ້ອງໃຫ້ມີທັນສະໄໝ ແລ້ວກໍມີປະສິດທິພາບ ປະສິດທິຜົນຫຼາຍຂຶ້ນເນາະ. ແລ້ວກໍອັນສຸດທ້າຍ ເພິ່ນວ່ານັ້ນນະ ທາງພາກລັດເນາະ ຄວນນຳຜົນວິຊາການນີ້ໄປໃຊ້ໃນການບໍລິຫານເນາະ ໄພພິບັດແຫ່ງຊາດເນາະ ຕ້ອງມີການນຳໄປວິເຄາະ ໄປຄຳນຶງຕ່າງໆ ເວລາເຮົາຂຽນນະໂຍບາຍຕ່າງໆຫັ້ນເນາະ. ເພິ່ນກໍແນະນຳຢູ່ຫ້າຫົວຂໍ້ຕົວນີ້ເນາະ. ສະນັ້ນເນາະ ສະຫຼຸບງ່າຍໆເນາະ ບົດຕົວນີ້ເນາະ ເພິ່ນໄດ້ມີການສຶກສາເນາະ ມີການສຶກສາໃຫ້ເຫັນວ່າເນາະ ພາກເໜືອຂອງລາວເຮົາສ່ຽງນ້ຳປ່າໄຫຼຫຼາກເນາະ ເນື່ອງຈາກພູເຂົາ ແລະ ການຕັດໄມ້ເນາະ ໃນຂະນະທີ່ພາກໃຕ້ສ່ຽງນ້ຳຖ້ວມລະດູຝົນ ເນື່ອງຈາກແມ່ນ້ຳຂອງເຕີມລົ້ນເນາະ ແມ່ນ້ຳຂອງໄຫຼ ຂຶ້ນສູງເນາະ ແລ້ວກະຄວາມເສຍຫາຍມັກຮ້າຍແຮງເນາະ ເພາະວ່າຊຸມຊົນຂາດລະບົບເຕືອນໄພ ແລະ ໂຄງສ້າງປ້ອງກັນເນາະ. ສະນັ້ນ ນັກວິໄຈແນະນຳວ່າຕ້ອງໃຫ້ມີການວາງແຜນການນຳໃຊ້ທີ່ດິນ, ການສ້າງລະບົບເຕືອນໄພ, ປູກປ່າຄືນ ແລະ ກະພັດທະນາໂຄງສ້າງໃຫ້ແຂງແຮງເນາະ. ເຊິ່ງສະຫຼຸບງ່າຍໆເນາະ ກໍຄືພາກເໜືອສ່ຽງນ້ຳປ່າໄຫຼຫຼາກ, ພາກໃຕ້ສ່ຽງນ້ຳຖ້ວມລະດູຝົນ ແລະ ກະການປ້ອງກັນຕ້ອງເລີ່ມຈາກການວາງແຜນ ແລະ ການເຕືອນໄພເນາະ. ສະນັ້ນ ມື້ນີ້ຂ້າພະເຈົ້າຊິຢຸດການນຳສະເໜີບົດເທົ່ານີ້ເນາະ.